ໂອ້ ຜ່າແບບນັ້ນເລີຍນີ້ເນາະ. ເອີ. ໂອ້ ແບບນີ້ ແລ້ວແຫຼະ. ມຸງ ນີ້ເຮົາມຸງແບບນີ້. ປູນີ້ແນວນີ້ເນາະ. ເອີ ປູນີ້. ເອົາ ຈັບເອົາສອງອັນ ປັດອອກມາເລີຍ ໃຊ້ໄດ້ບໍ່? ຈະເອົາໂຕໃດ? ຄືກັນເບິດລະວ່າ. ແຕ່ວ່າບັນຍາກາດເລີ່ມຮ້ອນແລ້ວບັດນີ້ພີ່ນ້ອງເອີຍເນາະ. ບໍ່ໜາວບັດນີ້. ປ້າ ຕຽມຕ້ອນຮັບສົງການໂລດແຫຼະບັດນີ້ພີ່ນ້ອງເນາະ. ເດືອນ 4 ເດືອນເມສາໃກ້ເຂົ້າມາ. ມື້ນີ້ກໍວັນທີ 25 ແລ້ວພີ່ນ້ອງເອີຍເນາະ. ເອົາເນາະ ມາພົບມາເຈີກັນອີກຄືເກົ່າເດີພີ່ນ້ອງເນາະ ກັບບ່າວຊຽງ ມາອັບເດດກໍວ່າໄດ້ເນາະ ທາງຂອງອາເດຍ ມາຮອບເຊົ້ານີ້ບໍ່ເຫັນຈັກເພິ່ນພາກັນໄປທາງໃດ. ໜ້າຈະພາກັນຕັດໄມ້ຕັດຕອກນີ້ແຫຼະພີ່ນ້ອງເນາະ. ສອງເຖົ້າຕາຍາຍລາວຊ່ອຍກັນ ກຳລັງເລີ່ມປຸກສ້າງຢູ່ເນາະ. ເອົາ ຈັ່ງຂຶ້ນໄປເບິ່ງໄປຮັບໄປຊົມເນາະພີ່ນ້ອງເນາະ. ກຳລັງຜ່າໄມ້ບໍ່ ຫຼືວ່າຈັ່ງໃດ ຕຶມຕຳ ຕຶມຕຳຢູ່ເນາະ. ເອົາ ທັກທາຍສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ ເຂົ້າມາຮັບມາຊົມ ເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ຊື້ກັບເຂົ້າມາຝາກລາວນຳພີ່ນ້ອງເນາະ ແລ້ວກະຕາມມາແພບັດມຸງເນາະ ຄືເຮົາເວົ້າຫັ້ນແຫຼະພີ່ນ້ອງເອີຍ. ເຮົາຊິເອົາສັງກະສີນີ້ກະ ໂຄງສ້າງໂຄງອັນນີ້ຂອງລາວນີ້ມັນອັນນີ້ໂພດ. ເອົາ ດຽວຈັ່ງອັນນີ້ ເບິ່ງເອົາກັບເຂົ້າກ່ອນ. ກິນແລ້ວບໍ່ເຂົ້າເນາະ ຈ້າແລ້ວບໍ່? ຄືປີ້ງປາທູກັບປີ້ງຊີ້ນແຫ້ງພີ່ນ້ອງເອີຍ. ເປັນຈັ່ງໃດອາເດຍ? ສະບາຍດີ. ເອົາ ເຮັດຮີເດີນີ້. ເຮັດ ໂອ້ ໄປຕັດຂຶ້ນພູພຸ້ນ ຍ່າງ ມາແຕ່ພູພຸ້ນບໍ່ນີ້ນະ? ໂອ້ ເບິ່ງ ຂໍເຂົ້າຮົ່ມນຳແດ່. ເອົາ ເຈົ້າເຮັດເບິ່ງຢູ່ຫາ ເຮັດວຽກໃຫ້ເບິ່ງແດ່ ເປັນຈັ່ງໃດນະ? ເອົາ ບັນຊວນເດີ ເດີ ສະບາຍດີເດີ. ອັນນີ້ຜ້ານີ້ເນາະ. ໂດຍ. ໂອ້ ເພື່ອຊິໄດ້ບໍ່ແມ່ນງ່າຍເດ້ເນາະ. ໂອ້ຍ ເພື່ອຊິແລ້ວ ລະວັງແຕ່ມືຫັ້ນແຫຼະຫັ້ນເນາະ. ແບບນີ້ກໍຢູ່ໄດ້. ຮະ? ວ່າເຮັດແບບນີ້ແຕ່ຢູ່ໄດ້. ເຮັດແບບນີ້ແຕ່ຢູ່ໄດ້. ໂດຍ. ເປັນເວລາເຮັດນີ້ ໂອ້ຍ ບໍ່ໄດ້. ນີ້ຕັດຍ່າງຂຶ້ນພູພໍແຮງ. ແລ້ວແບກແຕ່ລຳດຽວ. ໄດ້ລຳດຽວ. ໂດຍ. ມາແຕ່ພູພຸ້ນເນາະ. ໂດຍ. ໄປແຕ່ເຊົ້າພຸ້ນບໍ່? ເອີ ເຮົາເມືອກິນເຂົ້າ. ໂດຍ ໂດຍ ກິນແລ້ວບໍ່ເຂົ້າ? ເອີ ກິນແລ້ວ. ໂອເຄ ໂອເຄ. ເອົາຊະ ອາເດຍ ເອົາກັບເຂົ້າເດີ ຊື້ມາຝາກ ເອົາ. ໂດຍ ໂດຍ ເອົາ ບໍ່ນົບກໍໄດ້. ເອົາໃຫ້ທາງອັນພັນລະຍາເຈົ້າເອົາໄວ້ເນາະ. ໂດຍ. ພັນລະຍາເກັບໄວ້. ທີນີ້ໄດ້ສ້າງໃໝ່ແຫຼະ. ໂດຍ. ປຸກໃໝ່ແລ້ວ. ເຮົາຢາກເຮັດໃໝ່ອີກ. ໄດ້ຫຍັງແດ່ລະ? ໄມ້ຄົບແລ້ວບໍ່? ແລ້ວລະບໍ່? ໄມ້ນັ້ນຄົບແລ້ວ. ຄົບແລ້ວ. ເອີ. ພາກັນໄປດິນທາງອື່ນລູກ ໄປ ໄປພຸ້ນເດີ. ເອົາໄປໃສ່ພຸ້ນລະ. ໃຫ້ເພິ່ນເອົາໄປດິນພຸ້ນນະ ໄປ. ເອົາເດີ ເພິ່ນຈະຈຸກິປະ. ໄປ ພາກັນໄປດິນພຸ້ນລະ ໄປ. ສັບຜ້າເນາະ. ເອີ ສັບ. ໄລ່ແລ້ວບໍ່ໂຕນີ້? ແລ້ວແລ້ວບໍ່? ເອີ ເຮັດອັນນີ້ແລ້ວ. ແລ້ວແລ້ວບໍ່ໂຕນີ້? ເອົາຕົວໄມ້ບັດນີ້ເນາະ. ເອີ ເອົາຕົວໄມ້. ເອີ ເອົາລອງເບິ່ງ ເອົາ ໂອເຄເນາະ. ເອີ ເອົາ ດຽວຮັບອັນນີ້ກ່ອນ ເອົາຜ້າບັດເດີ. ໂດຍ. ອັນນີ້ເອົາໄວ້ມຸງຫຼັງຄາເດີ. ໂດຍ. ມຸງໂຕນີ້ແຫຼະເດີ ເພາະວ່າສັງກະສີຍາມມັນຕອກບໍ່ໄດ້ ເຈົ້າເຮັດໄມ້ມັນນ້ອຍໂພດ. ໂດຍ. ເອົາໂຕນີ້ລະ ເຈົ້າເອົາອັນກາຍໆ ແລ້ວຈັ່ງເອົາໂຕນີ້ຂຶ້ນໄປມຸງ. ໂດຍ. ແລ້ວກໍຫາໄມ້ແນບຕອກມັດໄວ້ດີໆເດີ ມັນຈັ່ງບໍ່ປິວເນາະ. ເອີ 4 ແມັດ ຍາວແລ້ວເຫຼືອເຜື່ອອີກເນາະ. ເອີ ເອົາໄປໄວ້ພຸ້ນແຫຼະ. ເກັບໄວ້ກ່ອນກໍໄດ້. ເອົາໃສ່ຢູ່ນີ້ແຫຼະ ມັດໂລດ. ມັດກັບອັນນີ້ໂລດ. ໂດຍ ໂດຍ. ເອົາ ເຈົ້າເຮັດວຽກບໍ່ເລີຍ ເອົາໄວ້ກ່ອນກໍໄດ້ ແລ້ວເຮົາຊິເຂົ້າມາອັບເດດເບິ່ງລະ ຜ້າບັດນີ້ເນາະ. ໂຕນີ້ກໍແມ່ນບໍ່ ເຮັດໃໝ່ບໍ່ນີ້ກະ? ອັນນີ້ເຮັດນີ້ໄດ໋. ຮະ? ອໍ ຜ້າປິດບໍ່? ຜ້າປິດ. ໂອ້ ໂດຍ ເອົາເບິ່ງກ່ອນເນາະ. ເປັນຈັ່ງໃດ ກະຕົນກະໂຕໄຄຂຶ້ນຢູ່ບໍ່ ທີ່ເຮົາໃຫ້ເອົາອັນຮາກ ອັນເປືອກນັ້ນນະ ມາຕົ້ມອາບນະ? ເອີ ຕົ້ມ ເຈົ້າເວົ້ານີ້ລະ. ໄຄຂຶ້ນຢູ່ບໍ່? ໄຄແລ້ວ. ເອີ ຫັ້ນເຫັນບໍ່ ດີເດ້ນີ້ເນາະ. ໂອ້. ເອົາຕົ້ມອີກເດີ. ເອີ. ເອົາຕົ້ມອາບຫຼາຍໆ ມັນຈັ່ງນັ້ນ. ເອົາ ຮ້ອນແດດພີ່ນ້ອງເນາະ. ນີ້ເຮັດອັນນີ້ແບບເຮັດ ເຮັດ ຮະ? ເຮັດໄມ້ບົງນີ້ກໍຢູ່ສະບາຍ ຄັນມີອັນນີ້. ເອີ ໄມ້ຫຍັງເກາະ? ໄມ້ພາງເນາະ. ໂດຍ. ໄມ້ພາງມັນຢາກບາງເດ້ເນາະ. ເອີ ບໍ່ສັບໄດ້ງ່າຍແດ່. ໂຕນີ້ໄມ້ເຫ້ຍ ໄມ້ເຫ້ຍມັນບາງ. ນີ້ກໍເຮົາປູ ເອີ ເຮົາປູຢູ່ເຮືອນ ນີ້ແຫຼະເນາະ. ເອີ ໂດຍ ໂດຍ ປູແບບນັ້ນ ເຮັດໃຫ້ກະຕູບທັງລູກຊາຍໃໝ່ອີກ. ໂດຍ. ເອີ ເອົາ ລຳບົກເນາະ ບໍ່ມີໄມ້. ເອີ ບໍ່ມີໄມ້ໃຄແນ່ ເອົາລຳບົກນີ້. ພໍຢູ່ບໍ່ນີ້ນະ? ກະພໍຢູ່ບໍ່? ນີ້ຍັງ ຍັງຊິໄປເອົາອີກຢູ່ເນາະ. ໂດຍ. ໂອ້ ສຽງຫຍັງຫັ້ນນະ? ສັບໆ ອັນນີ້ແຫຼະເນາະ. ສັບ ເຮັດແລ້ວອັນນີ້ກ່ອນກໍ ໂຕນີ້ແລ້ວຮຽບຮ້ອຍແລ້ວນີ້ເນາະ. ເອີ ແລ້ວ ເປັນປູເນາະ. ໂດຍ. ຄັກຢູ່ ຄັກຢູ່ ມັນເຢັນອັນນີ້ນະເນາະ. ໂດຍ. ເຢັນທຳມະຊາດ. ໂອ້ ລະວັງເດີຮະ ໂຄ້ງໃສ່ຕາຜາກເດີຮະ. ໂອ້ໂທ້. ເອີ ຜ້າກໍຮ້ອນຊ່ຳນີ້ເນາະ. ເອີ. ມາແຕ່ພູມັນໄກ. ໄກຢູ່ບໍ່ໝ່ອງໄປເອົາ? ໄກຢູ່ ໄກແລ້ວ. ໂອ້ ແຖວໃກ້ໆນີ້ບໍ່ມີດອກເນາະ. ໂອ້ ຕ້ອງເຂົ້າພູຢ່າງດຽວໜ້ອຍເນາະ. ແຕ່ 2 ຫຼັກພຸ້ນ. ໂອ້. ໄປຕັດທັງ 2 ຫຼັກ. 22 ຫຼັກ. 2 ຫຼັກ. 2 ຫຼັກ. ເອີ ນີ້ແຫຼະເນາະ ລາວກັນ ຫຼັບໝ່ອງນອນເນາະ. ພື້ນນີ້ກະເນາະນີ້. ກະຕັດເມື່ອວານນີ້ກະປົກເມື່ອວານເລີຍ ເຮືອນໄວ ເຮັດໄວເນາະ. ຕັດແລ້ວກະມຸງເລີຍ ຂຶ້ນໂຄງເລີຍ. ຄັກຢູ່. ມາແລ້ວກໍມີ ຕະປູກໍບໍ່ມີ. ໃສ່ເຊືອກມັດເອົາ. ອ້າຍມາແຕ່ພຸ້ນ ໃຊ່ ເອົາ ເຮົາມັດເລີຍ ເຮົາໃສ່ຕະປູ ເຮົາບໍ່ມີຕະປູ ກໍມີເງິນຊື້ ເຮົາມັດອີກ. ເອີ. ໂອ້ ໃຊ້ອັນເຊືອກມັດເອົາເນາະ. ເອີ ເຮັດໃບບົກນີ້ ເຮັດເຊືອກເອົາ ໂດຍ ຂຶ້ນມັດ. ເອົາ ດຽວສັບໂຕນີ້ແລ້ວຈັ່ງຍ່າງໄປເບິ່ງທາງນັ້ນເນາະ. ເອີ ໃຫ້ລາວສັບອັນນີ້ເບິ່ງກ່ອນ ຈັ່ງເລາະໄປເບິ່ງພຸ້ນ. ເຮືອນນັ້ນສາວນ້ຳມັນແລ້ວ ຍັງຢູ່ເຈົ້າ ເຮືອນສາວນ້ຳຍັງຢູ່. ໂອ້ ຜ່າໄປແບບນັ້ນເລີຍນີ້ເນາະ. ເອີ ໂອ້ ແບບນີ້ ແລ້ວແຫຼະ. ຄືຄົນນັ້ນເວົ້າອັນ ຄືປະເດັນນີ້ແຫຼະ. ຜ່າແລ້ວນີ້ກໍແມ່ນເອົາໄປລ້ຽງໄວ້ກ່ອນ. ໄກ່ເນາະ ນີ້ກໍໄປເອົານີ້ກໍ ແລ້ວເລຍມີອັນນັ້ນຢູ່ບໍ່? ໂດຍ. ຈະມີກະຕຸກນ້ຳໃສ່ກິນຢູ່ບໍ່? ກະລອນຕຸກນ້ຳມີກິນຢູ່ບໍ່? ມີໃສ່ຢູ່ບໍ່? ກະຕຸກດາວ ຕຸກດາວ ເປີດຕຸກດາວ ກະຕຸກດາວງົວ ມີຢູ່ບໍ່? ກະຕຸກໃຫ້ນ້ຳ ໃສ່ນ້ຳ ນີ້ໆ ແບບນັ້ນ ຂຶ້ນໃນຫຼັງລົດເຮົານະ ມີຢູ່ບໍ່? ໃສ່ ບໍ່ມີນະ ລາວບໍ່ຮູ້ ລາວບໍ່ຮູ້ພາສານະ. ບໍ່ ນີ້ໆ ແບບ ນີ້ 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 ມີແຕ່ຊ່ຳນີ້ບໍ່? ເອີ ເລະຈະມານຳຄື ໂອເຄ ໂອເຄ ເອົາ ບໍ່ເປັນຫຍັງ ເອົາ ຈະເຮັດໂລດ ດຽວຈັ່ງອັນນີ້ ເພາະເຮົາຊື້ມາ ດຽວຈັ່ງລົງໄປເອົາສອງກະຕຸກເດີ. ໂດຍ. ລົງມາໄວ້ໃຫ້ນ້ຳ ໄປ ເວລາໄປໄຮ່ໄປສວນ ຫິ້ວເນາະ ບໍ່ໄດ້ຢູ່ໄດ້ກິນ ມັນອັນນີ້. ເອີ. ມາເບິ່ງເພິ່ນເຮັດນີ້ ມີແຕ່ຜູ້ດຽວອ້າຍ. ແລ້ວແຫຼະ ແລ້ວ ຮຽບຮ້ອຍແລ້ວ ຮຽບຮ້ອຍແລ້ວ. ໂອ້ ໄວແທ້ນີ້ເນາະ ຄັກອີ່ຫຼໍນີ້ເນາະ. ອັນນີ້ເຮົາໃຊ້ແບບນີ້. ເອີ ເອົາລ້ຽງໄວ້ກ່ອນ. ໄປເບິ່ງນີ້ ເຮົາໃຊ້ນີ້. ເອົາ ແລ້ວແຫຼະເນາະ. ໂມງ ນີ້ເຮົາມອງແບບນີ້. ປູນີ້ແນວນີ້ເນາະ. ເອີ ປູນີ້. ໄດ້ເລີຍ. ໂອ້ ພໍດີເລີຍອັນນີ້ເນາະ. ເອີ ພໍດີເລີຍ. ອັນນີ້ກໍເອົາໃຊ້ໄມ້ຕັບ ຕັບກັບອີ. ດຽວຈັ່ງເອົາໄມ້ແນບເນາະ. ເອີ ໄມ້ແນບ ໄມ້ແນບປິດຂ້າງເນາະ. ໂດຍ. ປິດທ້າຍຫົວເນາະ ຄັນຊິເວົ້າກໍໃຫ້ມັນຢູ່ ນີ້ໃຫ້ຢູ່ສະບາຍ. ໂອ້ ເຢັນເດ້ນີ້ເນາະ. ໂດຍ. ໂອ້ ຄັກໆ ລຽບງ່າຍດີເນາະ. ເອີ ໄມ້ໂຕແຖວເທິງນີ້ເດ້ ສະຄົບແລ້ວບໍ່? ໂດຍ ຄົບແລ້ວ ຢູ່ປ່າພຸ້ນ. ເອີ ຢູ່ໃສນະ? ຢູ່ພຸ້ນ. ຕ້ອງໄປເອົາອີກເດ້ນີ້ເນາະ. ເອີ. ເອີ ໂອເຄ ໂອເຄ. ເອີ ບໍ່ແມ່ນວ່າເຮັດແລ້ວນີ້ໃຫ້ເຂົາມາມ້າງເອົາອີກເດ້ລະ? ຮະ? ເຮັດແລ້ວນີ້ເຂົາເຈົ້າມາຮື້ເອົາອີກບໍ່? ໂອ້ຍ ບໍ່ໄດ້ແລ້ວ. ບໍ່ໄດ້ບໍ່ບັດນີ້? ບໍ່ໄດ້ແລ້ວ ບໍ່ໄດ້ແລ້ວ. 200,000 ເອົາໄປເບິດເລີຍບໍ່? ໂອ້ຍ. ເອີ ບໍ່ໄດ້ ແລ້ວ ເຮັດພໍແຮງ. ເອີ. ເຮັດແລ້ວກໍຂາຍ 200,000 ບໍ່ເຫຼືອເລີຍ ກໍເອົາໝົດ. ນີ້ກໍຕັດນີ້ເຂົາ ຕໍ່ເຮົາບໍ່ຢາກເດ້. ເອີ ມີແຕ່ວ່າລະວັງເອົາແຫຼະບັດນີ້ເນາະ. ໂດຍ. ເອີ ຄ່ອຍເວົ້າຄ່ອຍຈາ ອັນຄົນເອົາກໍໂພດເນາະ ມ້າງເອົາເບິດເລີຍ. ເອີ ມ້າງໝົດເລີຍ ກໍຄົນເອົາ. ຂາຍສອງ ຄືວ່າອັນ ບໍ່ໄດ້ມີເອົາເງິນເອົາຫຍັງໃຫ້ເພີ່ມບໍ່? ໂອ້ຍ. ເຂົາເຈົ້າບໍ່ໄດ້ເອົາເງິນໃຫ້ເພີ່ມບໍ່? ບໍ່ໄດ້. ມີແຕ່ວ່າລູກເຈົ້າເຮັດໂທລະສັບແຕກ ແລ້ວກໍເຈົ້າມາເອົາໄປເບິດເລີຍ. ເອີ ມີແຄ່ນີ້ບໍ່? ເອີ. ມັນກໍຫຼາຍຢູ່. ຫຼາຍ. ໄປແປງຄືນ. ເອີ. ເຂົາຈະໄດ້ 300,000 ບໍ່ມີເງິນໃຊ້ ເອົາເງິນ 300,000 ນັ້ນ. ຄັນວ່າເຮົາມາທັນ ເຮົາຊິປົດໜີ້ໃຫ້ລາວດອກ. ໂດຍ ບໍ່ຍາກດອກ. ບໍ່ມີເງິນ ເອົານີ້ ເອົາເຮືອນນີ້. ລາວຈຳເປັນເອົາໂຕນີ້ໃຫ້ເນາະ. ນັ້ນ ນີ້ລະ ແຄ່ລູກເຮົານອນ ເອົາເຮັດ. ໂອເຄເນາະ ເອົາ ໂອເຄ. ໄປລົງໄປເອົາກະຕຸກນຳເຮົາກ່ອນ. ບັດນີ້ກໍຊິບໍ່ເປັນຄືເກົ່າແລ້ວບັດນີ້ເນາະ. ໂດຍ ສ້າງໃໝ່ແລ້ວ ອັນເອົາຖືພ້າລົງມາເດ ໄປຕາຍ່າງລົງກ່ອນ ລົງໄປປາດເອົາກະຕຸກມອງຢູ່ລຸ່ມພຸ້ນ. ກະຕຸກໄວ້ໃຫ້ນ້ຳ ອຶບ ນີ້ເດີ ເອົາປາດເອົາສອງອັນ ເຈົ້າປາດເອົາສອງອັນ ປາດເອົາແລ້ວກໍມັດໃຫ້ເຮົາຄືເກົ່າເດີ. ເອົາ ພີ້ໆ ເອົາຕົວເທິງພີ້ກໍໄດ້ນີ້ ນີ້ໆ ປັດເອົາຕົວນີ້ ເອົາ ຈັບເອົາສອງອັນ ປັດອອກມາເລີຍ ໃຊ້ໄດ້ບໍ່? ຈະເອົາຕົວໃດ? ຄືກັນເບິດແລ້ວຫວາ? ໂອເຄ ເອົາຕົວນີ້ກໍໄດ້ ອາເດຍນີ້ ນີ້ເຈົ້າເອົາຕົວນີ້ ຕົວນັ້ນນະມັດໄວ້ ເອົາຂຶ້ນລົດໄວ້ໃຫ້ລົດເຮົາຄືເກົ່າ ດຽວມັນຊິປິວ. ເອົາ ນັ້ນແຫຼະເນາະ ເອົາ ໂດຍ ຈັບເອົາມາບັດນີ້ ເອົາໄວ້ໃຫ້ນ້ຳເດີ. ໂດຍ. ເອົາ ໄປ ຂຶ້ນໄປເທິງພຸ້ນແຫຼະ ນີ້ກໍຊິປິວແລ້ວພີ່ນ້ອງເນາະ ດຽວເອົາກ້ວຍເຈັງກ່ອນ ໄປ ຕຸກນ້ຳເນາະ ແກນລອນ ຄັນຊິເວົ້າ ກະເຈາະດາວໜ້ອຍ ປາປາແປວ່າປາໄຊກະອຽນ. ໄປລ້າງນ້ຳກ່ອນເດີ. ໂດຍ. ມັນຍັງຂິວນັ້ນນະ. ມັນຍັງຂິວຢູ່ເດ້ ດຽວລອງລົມເບິ່ງ. ອາຮຽວກະກະລັອກ ເອົາໄປເປີດນ້ຳ ໃຫ້ເມຍເຈົ້າເປີດນ້ຳໃສ່ຢູ່ ເປີດນ້ຳແຊ່ໄວ້ ນີ້ໃສ່ ຢາດະ ຢາດະນັ້ນ. ເອີຍ ເອົາເປີດນ້ຳໃສ່ ເຈາະດາວ ແມ່ນມັນເຈາະດາວ. ນີ້ເປີດນ້ຳແລ້ວແຊ່ໄວ້ເດີ. ດາວນີ້ເລີຍ ດາວ ແຊ່ໄວ້ແລ້ວຈັ່ງ ບໍ່ແລ້ວຈັ່ງລ້າງເນາະ. ນີ້ແຫຼະ ເຈາະທະເລ ນ້ຳນີ້ກໍທາງຜູ້ໃຫຍ່ໃຈບຸນເນາະ ຊ່ອຍພີ່ນ້ອງເອີຍ. ເອົາອັນນັ້ນ ເອົາແຈກລະ ກໍໄດ້ມີນ້ຳມີໃນໃຊ້ເນາະ ມີຢູ່ສອງສາມຫຼັງຄອບຄົວນີ້ແຫຼະ. ກອກນ້ຳກອກຫຍັງກໍຍັງດີຢູ່ ບໍ່ໄດ້ແຕກເນາະ. ໂດຍ. ແຕກ. ຮະ? ຄູແຕກ. ໂອ້ ຫຼົ່ນ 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 ໝໍ້ແຕກ. ຄູແຕກເລີຍ. ຊິໄດ້ມຸງຢູ່ບໍ່ມື້ນີ້ ອາເດຍ? ຮະ? ຊິໄດ້ມຸງຫຼັງຄາຢູ່ບໍ່? ກັນແລ້ວເຮົາຂຶ້ນມັດນີ້ເຮົາມຸງເລີຍ. ຕອນແລງບໍ່? ອໍ ຕອນແລງໄດ້ມຸງເນາະ. ໂດຍ. ຊັ້ນກໍດຽວຕອນແລງພຸ້ນແຫຼະເນາະ ດຽວຊິມາເບິ່ງໃໝ່. ເຈົ້າມາເດີ ຄັນເຮົາເຮັດ ຄັນເຈົ້າບໍ່ໄດ້ມາບໍ່ໄດ້. ເຈົ້າເຮັດໂລດ. ຫາໄມ້ມາດຽງໆໂລດ ໄປບັດຕອນນັ້ນມັນ 4 ແມັດປາຍພຸ້ນ ພໍດີຢູ່ດອກ. ແຮງຢູ່ນ້ຳກໍເນາະ. ເດືອນເທົ່າໃດອາເດຍເສຍຄ່ານ້ຳນະ? ຄ່ານ້ຳນີ້ມື້ໜຶ່ງເທື່ອກໍ 15,000 ເທື່ອກໍ 10,000. ເດືອນໜຶ່ງບໍ່? ໂດຍ. ອໍ ເດືອນໜຶ່ງ 10,000 ຫຼືວ່າ 15,000 ເນາະ. ໂດຍ. ທຳມະດາຢູ່ຊະເນາະ. ໂດຍ. ລູກເຕົ້າເດ້ໄປໃສເບິດ ລູກຊາຍເຈົ້ານະ? ໄປ ໂອ້ຍ ກາຍຄືໄປຂຸດກະດິດເຮືອນພໍ່ໄຊນະ. ໄປຮັບຈ້າງບໍ່? ຮັບຈ້າງຮັບວາຍເນາະ. ໂດຍ. ເອົາຫັ້ນແຫຼະ ແຊ່ໄວ້ແລ້ວກໍດຽວຈັ່ງລ້າງອອກເດີ. ຊິມາເຈາະດາ ດາກີ້ ເຈາະດາ ດາ. ອັນນີ້ລ້ຽງໄວ້ນີ້ກໍໄດ້ນີ້ ອັນນີ້ແຫຼະ. ດາກີ້ ເອົາໄວ້ໃຫ້ ເວລາຊຸມເຈົ້າໄປໄຮ່ແລ້ວກໍຫາຕົວນີ້ຫິ້ວໄປກິນເນາະ. ໂດຍ. ມັນຈັ່ງງ່າຍ. ມັນຍັງສະກອງຫຍັງອັນນີ້ນະ? ຂອງໄອ້ໄຊນ້ຳກໍ ໃຊ່ນະ ລູກນ້ອຍລິດນີ້. ມີຫຍັງກໍຢູ່ໃນອະ? ນີ້ນ້ຳນີ້. ເບິ່ງຢູ່ຫັ້ນ. ນີ້ ໂອ້ ລຶກແທ້. ນີ້ເດ້. ໃສ? ອໍ ວາວ. ປິດວາວກອກນ້ຳ ເຊື່ອງໄວ້ເນາະ. ອັນນີ້ກໍເອົາໄວ້ອາມຽນຢູ່ນີ້ກິ ກໍລູກນ້ອຍຫຼິ້ນກໍແຕກອັນນີ້ກໍແລ້ວ ແຕກ ແຕ່ໃຊ້ແຕ່ມາ ມັນຍາກຫຍຸ້ງອີກແລ້ວເນາະ ຫຍຸ້ງ ເງິນກໍບໍ່ມີ ຂາດນີ້ແລ້ວ ຊວຍອີກເນາະ ໂດຍ ອັນນີ້ກໍແຕກແລ້ວ ຢາງກະຕິວມັດເອົານີ້ເນາະ ແຕກນີ້ ເອົາໃຊ້ກະຕິວເຮົາມັດ ຄັນມີເງິນກໍໃຊ້ໃໝ່ອີກ ນີ້ກໍບໍ່ມີເງິນ ມັນໄດ້ ອົດເອົາຫັ້ນແຫຼະເນາະ ໂດຍ ລະມັດລະວັງເອົາເນາະ ເຮັດແນວໃດ ກິນເຂົ້າແລ້ວບໍ່? ໂດຍ ກິນແລ້ວ ຄັນວ່າຍັງບໍ່ທັນກິນກໍອັນໃດ ເຮົາຊື້ກັບເຂົ້າຫັ້ນເດີ ມາໃຫ້ ໂດຍ ພາກັນກິນ ກິນເຂົ້າກິນນ້ຳ ແລ້ວກໍຈັ່ງພາກັນສັບຕົວນັ້ນເນາະ ໄມ້ຜາຫັ້ນ ໂດຍ ສັບໄມ້ຜາຫັ້ນແຫຼະ ພໍໄດ້ ອັນນີ້ລາວກໍມຸງເດ້ຫັ້ນນະເນາະ ໂດຍ ໂອ້ ຄັນຊິເວົ້າກໍມ້າງອອກໄປແລ້ວກໍຍັງເຫັນມຸມແບບຄືເກົ່າອີກເນາະ ກໍຄືເກົ່າ ຊ່ຳເທົ່າກັບຊິເປັນຫຼັງເກົ່າອີກເນາະ ໂດຍ ແຕ່ວ່າຫຼັງນີ້ນັ້ນຊິໃຊ້ແພບັດມຸງເອົາບັດນີ້ເນາະ ໂດຍ ບໍ່ແມ່ນຫຼັງຄາຫຍ້າພີ່ນ້ອງເອີຍ ວ່າຫຍ້າ ອັນຫຼັງຄາຫຍ້ານະມັນບໍ່ມີເນາະ ເຮົາເຕັດນີ້ ໝໍນັ້ນນະ ຄືເຈົ້າບໍ່ໄດ້ເງິນ ເຮົາ ເຈົ້າເຊຍກໍ ເຮົາເຊຍ ເຈົ້າເອົາຫຍ້ານີ້ແລ້ວ ເຮົາຈົກໄດ້ເອົາ ເຈົ້າຈົກ ປີໜ້າ ປີກ່ອນກໍເຮົາເຮັດເອງເບິ່ງ ເຮົາເຮັດ ເຮັດໃໝ່ອີກບັດນີ້ ໂດຍ ໂດຍ ເນາະ ນີ້ກໍເຮົາໝົດ ເຮົາເຊຍບໍ່ໄດ້ເຕັດໄຂ່ ເອົາ ຫັ້ນແຫຼະເນາະ ມັດຢູ່ໄປກ່ອນພີ່ນ້ອງເອີຍເນາະ ໂດຍ ພໍໄດ້ແຍກຍ້າຍ ຈັ່ງໃດເນາະ ແດດໄດ໋ມື້ນີ້ເນາະ ແດດ ແດດຮ້ອນເອົ້າ ແສບເລີຍມື້ນີ້ ເອົາ ອາເດຍ ຕາມນັ້ນ ດຽວເຮົາຊິເຂົ້າມາຫາໃໝ່ເດີ ໂດຍ ເອົາຊື້ຜ້າບັດມາໃຫ້ກັບແນວຢູ່ແນວກິນຫັ້ນນະເດີ ດຽວມາຢ້ຽມມາຢາມໃໝ່ເນາະ ໂດຍ ໂດຍ ເອົາ ສະບາຍດີເດີ ເດີ ໂອ້ ເອົາ ສູ້ໆເນາະ ໂດຍ ເອົາ ສູ້ໆ ດຽວກໍແລ້ວດອກເນາະ ເຮົາກໍເປັນ ໂດຍ ອີກກຳລັງໃຈໜຶ່ງໃຫ້ເດີ ໂດຍ ນັ້ນແຫຼະ ເຮົາກໍຊື້ຜ້າບັດນັ້ນນະ ເງິນເຮົານັ້ນແຫຼະຊື້ມາໃຫ້ເດີ ໂດຍ ດຽວຊ່ວງຕອນແລງໆນີ້ມາຢ້ຽມມາຢາມໃໝ່ອີກເນາະ ອາດຈະໄດ້ ໂດຍ ເຫັນມຸງຫຼັງຄົງຫຼັງຄາເນາະ ໂດຍ ລູກລາວກໍໄປເຮັດວຽກເຮັດງານພີ່ນ້ອງເນາະ ໂດຍ ລາວກໍເຮັດຢູ່ນີ້ແຫຼະໄປເນາະ ໂດຍ ພໍ່ກັບແມ່ກໍ ເອົາ ອົດທົນສູ້ເອົາພີ່ນ້ອງເນາະ ດຽວກໍຜ່ານພົ້ນ ສັງກະສີແສບບີໆ ອັນນີ້ເນາະ ເອົາເນາະ ສັບຕົວນີ້ຕໍ່ເນາະ ອາເດຍເນາະ ໂດຍ ລຸຍຕໍ່ອີກ ເຫຼືອຢູ່ສີ່ບັ້ງເນາະ ໂດຍ ແຕ່ວ່າຍັງບໍ່ພໍດອກ ຍັງຂາດຫຼາຍຢູ່ດອກເນາະ ໂດຍ ເອົາ ພີ່ນ້ອງເນາະ ເຫື່ອ ປໍ ຜູ້ ເຫື່ອໄຫຼໄຄຍ້ອຍບາດນີ້ເນາະ ເລີ່ມຮ້ອນແລ້ວບາດນີ້ ໄຄດອກພີ່ນ້ອງເນາະ ປະເນາະ ມີແຕ່ວ່ານີ້ແຫຼະພີ່ນ້ອງເອີຍ ມາຢ້ຽມຢາມ ແລ້ວກໍຊື້ຜ້າບັດມາໃຫ້ທາງອາເດຍເນາະ ແລ້ວກໍຊ່ວງຄ່ອຍຄ່ຳລົງແລງ ແລ້ວກໍຈັ່ງມາຢ້ຽມມາຢາມ ມາອັບເດດເບິ່ງເນາະ ມາເບິ່ງຄວາມຂະຫຍັນລາວເນາະ ສອງຜົວເມຍຊ່ອຍກັນເນາະພີ່ນ້ອງເນາະ ເອົາ ຄລິບນີ້ກໍຊິໄດ້ລ່ຳລາພໍ່ແມ່ພີ່ນ້ອງ FC ໄປອີກຄືເກົ່າຄືເດີມເດີພີ່ນ້ອງເດີເນາະ ກັບບັນຍາກາດນີ້ແຫຼະເນາະ ຂ້າງຫຼັງຂອງທາງບໍ່ຊຽງກັບປະຕູເດຍ ກຳລັງສັບໄມ້ພາງເນາະ ເອົາໄວ້ແປ້ນປູກະຕູບລາວແຫຼະພີ່ນ້ອງເນາະ ຢູ່ດີມີແຮງລ່ຳລວຍຄືເກົ່າຄືເດີມ ພົບພໍ້ກັນໃນຄລິບໜ້າ ບາຍບາຍເດີພີ່ນ້ອງເດີ ສະບາຍດີ.